ສະບາຍດີ ຕາວັນຈອບລອຍມື້ນີ້ ລອຍມາພີ້ ລອຍມາພີ້ມື້ນີ້ນະ ພາມາຢູ່ກັບທຳມະຊາດ ແຄມນ້ຳລີກນີ້ລະ. ສຸດຍອດເລີຍ. ອັນທີ່ເຫັນຢູ່ຫັ້ນນີ້ແມ່ນດອນເດີ ດອນຢູ່ກາງນ້ຳລີກນະ ສຸດຍອດເລີຍ. ພາມາເລາະຊົມທຳມະຊາດມື້ນີ້. ໂອ້ ເຢັນດີ ເຢັນດີ. ລູກຄ້າກໍອາດຈະເຄີຍມາເທື່ອທຳອິດ. ຍາມນ້ຳຂຶ້ນນີ້ ແຖວນີ້ກະຖ້ວມເບິດເດ້ນີ້. ຖ້ວມເບິດແຖວນີ້. ຕອນນີ້ນ້ຳມັນແຫ້ງ. ເບິ່ງ ສຸດຍອດເລີຍ. ຂຶ້ນມາເທິງພຸ້ນກໍຈະແມ່ນບັນດາເຮືອນແພຕ່າງໆ. ຂອງແທ້ ນີ້ແຫຼະຂອງແທ້ ນີ້ນະ. ເມື່ອກີ້ນີ້ມີປະຊາຊົນເຂົາຂີ່ເຮືອ ຂີ່ເຮືອຫາງຍາວມານີ້. ສຸດຍອດເລີຍ. ຢູ່ເມືອງເຟືອງເດີ ຢູ່ເມືອງເຟືອງເດີ. ສາຍນ້ຳກຳລັງໄຫຼແຮງ. ເຢັນຂະໜາດ ເຢັນຂະໜາດ. ຂອງແທ້ເລີຍ ຂອງແທ້ເລີຍຕອນນີ້. ກາງໆໃຫ້ມັນດອນເດີ. ເປັນເຮືອເກົ່າຂອງປະຊາຊົນເຂົາ. ໂອ້ ທຳມະຊາດສວຍງາມຫຼາຍພີ່ນ້ອງເອີຍ. ນີ້ທຳມະຊາດເມືອງລາວເຮົາ. ໄປຕິດຕາມຄລິບເຕັມໄດ້ຢູ່ທີ່ຊ່ອງຕາວັນຈອບລອຍເດີ. ມື້ນີ້ພາມາທ່ຽວບ່ອນທີ່ຫຼາຍຄົນຍັງບໍ່ທັນເຄີຍມາ. ໂຄດງາມເລີຍ. ນັ້ນລະ ໄຫຼລົງໄປລຸ່ມພຸ້ນ. ລ່ອງເຮືອສຸດຍອດເລີຍພີ່ນ້ອງເອີຍ. ມື້ນີ້ຊ່ອງຕາວັນຈອບລອຍປ່ຽນກັບບັນຍາກາດ ປ່ຽນບັນຍາກາດມາຢູ່ກັບທຳມະຊາດ. ໂອ້ຍ ສວຍງາມອີ່ຫຼີ. ຍາມນ້ຳຂຶ້ນແຖວນີ້ກໍຈະຖ້ວມເບິດເນາະ ຖ້ວມເບິດແຖວນີ້. ອ້າວ ໄປຕິດຕາມຄລິບເຕັມໄດ້ທີ່ຊ່ອງຕາວັນຈອບລອຍເດີ. ໄປກ່ອນຄລິບນີ້ນະ ໜ້າພໍ້ກັນໃໝ່.